ມັນມີຫຼາຍຈັງຫວະວ່າຊັ້ນຊະ. ມີຫຼາຍຫັ້ນແລ້ວ. ຈັງຫວະທີໜຶ່ງຫັ້ນຈັງຫວະແນວໃດ? ມີແຕ່ໄດ້ຍິນເຂົາເລົ່າຊື່ຫັ້ນນະ ເພິ່ນບໍ່ທັນ ລະຫວ່າງພວກ ປະມານ 5 ປີຢ່າງ 5 ປີເດ້ຕອນນັ້ນເນາະ. ໂອ້ ຍັງຈື່ປານນີ້ 5 ປີກໍເກັ່ງເຕີບແລ້ວ ມາຈື່ແລ້ວມາເລົ່າສູ່ກັນຟັງນີ້ເນາະ. ໂຕໃດ ສ່ຳໃດສ່ຳຈື່ຫັ້ນ ລອງຮ້ອງຟັງເບິ່ງ ສ່ຳຈື່ອົງຢານີ້. ສຸດທ້າຍເຂົາເລີກລາຫັ້ນ ເຂົາປະຫັ້ນປະມານ 7 ປີແລ້ວຂ້ອຍ. ລອງຮ້ອງໃຫ້ຟັງເບິ່ງ ອັນໂຕທີ່ວ່າຈື່ຫັ້ນ ຕອນເຂົາຕີຢອກເສືອຫາ ບາດໜຶ່ງເບິ່ງ ມີເທົ່າໃດ? ເບບອງຈຣອງປລິງເຮ ແປມີອັນນີ້ ເອົາລອງເບິ່ງຕົ້ນສະບັບອັນທຳອິດທຳອໍທີ່ວ່າເຂົາຮ້ອງຫັ້ນ ແມ່ນຊ່າງຢອກເສືອຫັ້ນ. ເບບອງຈຣອງປລິງ ເບບອງຈຣອງປລິງ ແປມີ ໂຕະຕຣອງໂຕ ບາດກອງລະນາດໂຕ ຈະໄປນີ້ງະຕີໄງ. ໂຕລະນາດຫັ້ນບໍ່ຈັກບໍ່ຕອນນັ້ນ ເຂົາຕີແນວໃດ? ໂຕນັ້ນຫັ້ນແບບ ເອົາໄມ້ເໝາະ. ນັ້ນແຫຼະ ຈື່ບໍ່ສຳນຽງມັນ ທຳນອງມັນ ມັນແນວໃດ? ແບບງາຢອກກັນຢູ່ຫັ້ນແຫຼະ ຕີແບບຢອກກັນຫັ້ນແຫຼະ. ມີຜູ້ເວົ້າກ່ອນ ອັນຜູ້ເວົ້າກ່ອນ ເພິ່ນເປັນຜູ້ເວົ້າກ່ອນ ບັດເຂົາຕີຕາມເພິ່ນເວົ້າ. ຄັນຈະທັນພໍ່ສະອຸກກໍໄດ້ເລື່ອງ. ບໍ່ທັນແລ້ວເພິ່ນ ເຮົາບໍ່ຈັກ. ເພິ່ນຫັ້ນຈື່ຢູ່ດອກ ຂອງເພິ່ນຫັ້ນ ເພິ່ນເວົ້າເອງ ເຕັມບ່າວເຕັມສັງແຫຼະເພິ່ນ. ຂ້ອຍນີ້ຈື່ແນ່ບໍ່ແນ່. ເອົາ ບາງຢານີ້ຄືເຫັນຮ້ອງໃຫ້ຟັງຢູ່ ຢອກເສືອຫັ້ນບໍ່? ເອີ ແບບຢອກເສືອ ບັດກ່ອນຊິໄປປະລາກ່ອນຫັ້ນ ຂ້ອຍບໍ່ເຂົ້າໃຈຕອນນັ້ນ. ອັນນີ້ບັດຕອນຢອກເສືອຫັ້ນ ຂ້ອຍເວົ້າອັນນັ້ນ. ສ່ຳນີ້ແຫຼະເນາະ.